ມື້ນີ້ລຸງກໍຈະເວົ້າ ຕ້ອງພະຍາຍາມເວົ້າເນາະ ເພາະວ່າໄອ ດຽວຄັນເວົ້າຫຼາຍມັນກໍໄອເນາະ ເພາະວ່າມັນເຈັບຄໍຢູ່. ເອົາໝາກຂາມປ້ອມມາອົມກໍຍັງບໍ່ໄຄ ໝາກຂາມປ້ອມອົມໄຄໆແດ່ມື້ເຊົ້ານີ້. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ເນາະ. ສະບາຍດີ ສະຫວັດດີຄັບ. ຂໍຮ້ອງເພງຊາດກ່ອນເນາະ. ເຖິງແນວໃດກໍຕາມ ຕ້ອງຮ້ອງເພງຊາດເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປຸກເກດເກສາ ຜູ້ມັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເສື້ອສູ້ເລືອດເນື້ອເຊື້ອເຜົ່າ ຟື້ນຟູກູເອົາບັນເທົາທຸກກັນ. ຂອບໃຈເດີຫຼານເດີ ລູກຫຼານທຸກຄົນ. ສະບາຍດີ ເຈັມແຈ່ມເນາະ ວຽວແວວເນາະ. ສະບາຍດີໂອໂປ້ ສະບາຍດີຄວາມຮູ້ມືສອງ. ເປັນນຳແອັບຢູທູບ ຢູທູບມັນດີເດີ ແຕ່ວ່າເປັນນຳເນັດຂອງພວກເຈົ້າເດີ. ເນັດທີ່ເມືອງລາວມັນບໍ່ຄ່ອຍແຮງເນາະ. ບໍ່ເປັນຫຍັງ ເຮົາເບິ່ງຄືນຫຼັງກໍໄດ້. ຕ້ອງກິນຢາທີ່ຂົມໆບໍ ແກ້ວມິກ. Bonjour de Paris ສະບາຍດີເບິດທຸກຄົນເນາະ. Bon après-midi ເດີ. ມື້ນີ້ພີ່ນ້ອງຈະມາເພີ່ມອີກ ສະບາຍດີນາພາ. ເສິກຢາບ້າເມືອງປາກທາ ແຂວງບໍ່ແກ້ວ ປະເທດລາວ ພູຜາໝຸ່ນ ຕາຍຟຣີ ບໍ່ໄດ້ປົກປ້ອງບ້ານເມືອງອີ່ຫຍັງດອກ. ປົກປ້ອງປິດບັງຄວາມຈິງ, ປົກປ້ອງອຳນາດມືດ ອຳນາດເຖື່ອນ, ປົກປ້ອງໂຈນພີ່ນ້ອງ. ເຂົາປົກປ້ອງໂຈນ, ເຂົາບໍ່ໄດ້ຮັກຊາດ, ເຂົາບໍ່ໄດ້ປົກປ້ອງຊາດ, ເຂົາບໍ່ໄດ້ປົກປ້ອງປະຊາຊົນ. ເຂົາປົກປ້ອງໂຈນລາວແດງ. ໂຈນລາວແດງໄປຄ້າຢາເສບຕິດ, ຜະລິດຢາເສບຕິດ, ປູກຝິ່ນ, ທະຫານນັ້ນເຂົາໄປປູກຝິ່ນ, ໃຫ້ປະຊາຊົນເຜົ່າມົ້ງປູກຝິ່ນ, ແລ້ວກໍຊື້ຝິ່ນມາຜະລິດຢາເສບຕິດ, ສົ່ງອອກຂາຍອອກ. ທະຫານອຳນວຍຄວາມສະດວກສົ່ງຢາບ້າ, ຕຳຫຼວດຈັບຢາບ້າ, ຂັດຜົນປະໂຫຍດກັນລະຫວ່າງຕຳຫຼວດກັບທະຫານ. ກະຊວງປ້ອງກັນປະເທດກັບກະຊວງພາຍໃນຂັດກັນພີ່ນ້ອງ. ນີ້ແຫຼະພີ່ນ້ອງ, ເລື່ອງຂອງມັນ ມັນເປັນຈັ່ງຊີ້. ລັດຖະບານກັບທະຫານ, ທະຫານບໍ່ມີອັນກິນ. ລູກນ້ອງບໍ່ໄດ້ຮັບຜົນປະໂຫຍດຫຍັງ. ອ້າຍລາວ ລູກນ້ອງທະຫານນ້ອຍນີ້ນະ ວ່າໂຕເອງຮັກຊາດ, ສ້າງເລື່ອງສ້າງລາວຂຶ້ນມາເປັນການຮັກຊາດ. ວ່າມັນວ່າຮັກຊາດ, ແຕ່ທີ່ຈິງແລ້ວບໍ່ແມ່ນ. ຮັກຜະເດັດການ, ຮັກໂຈນ, ຮັກຄົນຂີ້ຄົດທໍລະຍົດ, ຮັກຄົນທໍລະລາດ, ຮັກຄົນຂາຍຊາດ, ພັກລັດຄ້າຢາເສບຕິດພີ່ນ້ອງ. ເພາະຄ້າຢາເສບຕິດກໍຄືບັກທອງລຸນ ບັກສອນໄຊນັ້ນແຫຼະ. ບັກໜູຮັກ ພູມສະຫວັນ ກໍຫົວໜ້າຢາເສບຕິດຕັ້ງແຕ່ເກີດ. ໃຫ້ຄິດເອົາ ຄ້າຝິ່ນ. ດັ່ງນັ້ນ ແນວຄວາມຄິດອັນເກົ່າໆນັ້ນ ພວກນີ້ນຳມາໃຊ້. ສະບາຍດີສະມາຄົມຟັງເພງເກົ່າເນາະ. ເລື່ອງຂອງມັນກໍເປັນຈັ່ງຊັ້ນ, ຮ່ວມມືກັນກັບເຈົ້າເຫວີຍ ພັດທະນາແຂວງບໍ່ແກ້ວ. ເຈົ້າເຫວີຍເປັນພະຍາ, ລູກນ້ອງເຈົ້າເຫວີຍແມ່ນໃຜ? ຢູ່ເບື້ອງຫຼັງເຈົ້າເຫວີຍແມ່ນໃຜ? ຮະ? ຕ້ອງຄິດເບິ່ງ, ຕ້ອງໄລ່ເບິ່ງ. ເຈົ້າເຫວີຍ ຢູ່ເບື້ອງຫຼັງຈ້າວເຫວີຍກໍແມ່ນລັດຖະບານຈີນ. ຜູ້ໜຶ່ງເປັນໂຈນ ຜູ້ໜຶ່ງເປັນລັດຖະບານ. ເຂົາເອົາທຸກດ້ານໃນຈີນ. ສີເທົາກໍແມ່ນຂອງເຂົາ, ສີຂຽວກໍແມ່ນຂອງເຂົາ, ສີແດງກໍແມ່ນຂອງເຂົາ, ຂອງຈີນເບິດ. ຈະກວາດລຽບກິນລຽບ. ການຄ້າກໍແມ່ນຂອງຈີນ. ເສັ້ນທາງສາຍໄໝກໍແມ່ນຂອງຈີນ. ແຜ່ອຳນາດ ແຜ່ຂະຫຍາຍອິດທິພົນກໍແມ່ນຂອງຈີນ. ແຜ່ຂະຫຍາຍໄປທົ່ວໂລກນີ້ ຊິກືນກິນຮອດອາເມລິກາພຸ້ນ. ຄວາມຄິດໃຫຍ່ໃຝ່ສູງຂອງມັນ ມັນບໍ່ແມ່ນເລື່ອງທຳມະດາ ພີ່ນ້ອງ. ດັ່ງນັ້ນ ການໄປປົກປ້ອງເຂດຂອງຈ້າວເຫວີຍນັ້ນ ແມ່ນທະຫານ ແມ່ນຕຳຫຼວດ. ແຕ່ວ່າຈ້າວເຫວີຍກໍບໍ່ໄວ້ໃຈ, ມັນເອົາລູກນ້ອງມັນມາ. ລູກນ້ອງມັນແມ່ນໃຜ? ລູກນ້ອງຈ້າວເຫວີຍກໍແມ່ນທະຫານຈີນ. ມັນເປັນທະຫານຈີນ, ມັນເປັນທະຫານຫວ້າແດງປະສົມກັນ, ເພາະຫວ້າແດງນີ້ປະສົບການ. ຫວ້າແດງນີ້ຄ້າຍໆກັນກັບວ່າທະຫານວັກເນີ, ຄ້າຍໆກັນ. ສົ່ງເຂົ້າໄປຫາຜົນປະໂຫຍດໃນພະມ້າ, ສົ່ງເຂົ້າໄປຫາຜົນປະໂຫຍດຢູ່ໃນລາວ. ເປັນເຈົ້າຢູ່ບໍ່ແກ້ວກໍແມ່ນອາເຜີຍແມ່ນບໍ່? ນັ້ນແຫຼະ ແມ່ນພວກນີ້ ລູກນ້ອງຈ້າວເຫວີຍ ອາເຜີຍ. ແລ້ວມັນກໍໄປຮອດເມືອງໄທ ແຜ່ຂະຫຍາຍໄປ ພວກນີ້ນະ. ມັນຈະປ່ຽນໜ້າກັນໄປ, ມັນຈະສົ່ງລູກນ້ອງມັນໄປ. ມັນເປັນແບບນີ້. ແຕ່ວ່າມັນບໍ່ຄ່ອຍດີໄດ້ 2-3 ປີມາແລ້ວ. ຈ້າວເຫວີຍນີ້ຖືກຍຸບ, ຖືກລັດຖະບານຫັກຫຼັງ, ເຊັນສັນຍາບໍ່ຖືເປັນສັນຍາ. ຈ້າວເຫວີຍເຮັດຜິດກົດໝາຍ, ລູກນ້ອງຈ້າວເຫວີຍເຮັດຜິດກົດໝາຍ, ເຮັດປ່າເຖື່ອນ. ສະບາຍດີ ວັນທິງທູໂນ. ເອົາຜູ້ຍິງໄປຂາຍ, ຂົ່ມຂືນ, ຄ້າມະນຸດ, ຫຼິ້ນການພະນັນເຖື່ອນ, ຄ້າຢາເສບຕິດ, ປະຕິບັດງານເຖື່ອນ. ລັດຖະບານລາວກໍເຂົ້າໄປສິ້ງຊອມ, ແຕ່ເຮັດຫຍັງບໍ່ໄດ້ ເພາະເຈົ້າແຂວງກໍເປັນໃຈເຂົາ, ເຈົ້າເມືອງກໍເປັນໃຈເຂົາ, ທະຫານກໍເປັນໃຈເຂົາ, ຕຳຫຼວດກໍເປັນໃຈເຂົາ. ຄົນໃນເມືອງນັ້ນ ຈ້າວເຫວີຍໄປໃສຕ້ອງແຫ່ແຫນແຜ່ນກັ້ງ, ເກນນາຍຄູ, ເກນນາຍໝໍ, ເກນຕຳຫຼວດ, ເກນທະຫານມາຮັບຕ້ອນ ເໝືອນດັ່ງເຈົ້າຊີວິດ. ອຳນາດສູງສຸດຢູ່ນຳໃຜ? ຢູ່ນຳບັກສົມສະຫວາດ ເລັ່ງສະຫວັດ, ບັກເຈັກແປະອັນນັ້ນແຫຼະ, ບັກເຈັກແປງລົດຖີບນັ້ນນະ. ດັ່ງນັ້ນ ອິດທິພົນຢູ່ນຳບັກເຈັກແປະ, ມັນບໍ່ເວົ້າຫຍັງ ເພາະມັນໄດ້ກິນ, ນອນກໍກິນ, ນັ່ງກໍກິນ, ຢືນກໍກິນ, ເຂົາເອົາມາໃຫ້ມັນ. ມັນຄົນດຽວໄດ້ປະໂຫຍດຫຼາຍກວ່າໝູ່. ສ່ວນທະຫານ ໃນເມື່ອເຂົາໃຊ້ ເຫັນເງິນ ເຫັນຄຳ ເຫັນໄດ້ປະໂຫຍດ, ບັກນາຍພົນນາຍພັນແຖວນັ້ນ, ທະຫານກອງຮ້ອຍ ສາມສີ່ກອງຮ້ອຍນັ້ນ ເປັນທະຫານເຖື່ອນສົ່ງຢາບ້າຢາເສບຕິດ, ຈອບຊິ້ງຊອມເສັ້ນທາງ ລັກຢາບ້າສົ່ງຕໍ່ໄປ. ນີ້ແຫຼະ ລູກນ້ອງກໍເຮັດຄືກັນ, ບໍ່ແມ່ນລູກນ້ອງດີເດ້, ລູກນ້ອງກໍເຮັດຄືກັນ. ເພາະນາຍໃຊ້ໄປກໍຕ້ອງເຮັດ. ມາແລ້ວລູກນ້ອງໃຫ້ຜູ້ລະ 500 ບາດ 1000 ບາດ, ເຂົາດີໃຈ. ໄດ້ກິນເຫຼົ້າ ໄດ້ກິນເບຍ ໄດ້ເງິນສົດ. ເປັນມາແນວນີ້ຕັ້ງ 20-30 ປີແລ້ວ, ຈົນເບື່ອເມົາຄົນໃນປະເທດ ເຕັມບ້ານເຕັມເມືອງມີແຕ່ຢາບ້າ, ແລ້ວຂາຍໄປປະເທດໄທເປັນໂຕນເປັນຕັນ. ນີ້ ຜົນປະໂຫຍດຂອງຢາບ້ານີ້ໜັກໜາສາຫັດມະຫາສານ. ຄ້າໄປຄ້າມາ ຄ້າໄປຄ້າມາ ຫັກຫຼັງກັນເດ້ບັດນີ້ນະ. ໃນເມື່ອຫັກຫຼັງກັນ, ຫັກຫຼັງແນວໃດ? ເງິນເອົາມາຂາຍມາຄ້າ ຕົກໄປເຂົ້າມືເຈົ້ານາຍ, ເຈົ້ານາຍເອົາໄປໃຊ້ທາງອື່ນ, ເອົາໄປໝູນ. ລັດຖະບານເອົາເງິນໄປໝູນ, ເອົາເງິນຂອງຈ້າວເຫວີຍໄປໝູນ. ຈ້າວເຫວີຍບໍ່ວ່າຫຍັງ, ແຕ່ລູກນ້ອງຈ້າວເຫວີຍນັ້ນມັນບໍ່ໄດ້ກິນ. ຈ້າວເຫວີຍຕ້ອງໄປບີບລູກນ້ອງໂຕເອງ. ລູກນ້ອງໂຕເອງແມ່ນໃຜ? ແມ່ນພວກທະຫານວ້ານັ້ນແຫຼະ, ແຕ່ມັນບໍ່ໄດ້ໃສ່ທະຫານວ້າເດ້, ມັນມາຫັ້ນ ມັນປ່ຽນເຄື່ອງແບບອີກ. ມັນຄຸມ. ແຕ່ບາດຊິລົບນີ້ ມັນໄປເອົາວ້າມາລົບເດ້. ມັນເອົາມາທາງໃດ? ມັນອາດຈະມາຜ່ານປະເທດໃດກໍໄດ້. ມັນແປງເຄື່ອງມາ ມັນເຂົ້າມາໃນໃສກໍໄດ້ ພີ່ນ້ອງ. ມັນບໍ່ໄດ້ຖືປືນມາດອກ. ມັນບໍ່ໄດ້ຖືປືນມາ. ມັນຜ່ານປະເທດເຈົ້າ ມັນບໍ່ໄດ້ເອົາປືນມາ. ແຕ່ປືນນັ້ນມັນຈະມາຕາມເຮືອ. ມັນຈະມາຕາມທາງເຮືອ. ຜ່ານມາຈາກເຂດພະມ້າພຸ້ນ ລ່ອງເຮືອມາ. ມັນລ່ອງເຮືອມາ. ຂົນມາເທື່ອລະເລັກ ຂົນມາເທື່ອລະນ້ອຍ ກອງທັບມົດ. ຊື້ເອົາແດ່ ຕຽມມາແດ່. ເຂົາໃຊ້ເວລາຫຼາຍເດືອນ ພີ່ນ້ອງ ຫຼາຍເດືອນ. ເຂົາກະກຽມຫຼາຍເດືອນ. ເຂົາຕຽມພ້ອມ. ເຂົາສືບຮູ້ວ່າແມ່ນຜູ້ໃດກອງບັນຊາການ. ນາຍກອງບັນຊາການ ພັນໂທ ບຸນທາ ສີສົມບັດນີ້ນະ. ຄັນວ່າສີສົມບັດນີ້ ກໍແມ່ນພວກພາກໃຕ້ເນາະ. ພວກຄຳໄຕນີ້ແຫຼະ. ມັນອ່ຽວກັນກັບຄຳໄຕ ສີສົມບັດ. ມັນກໍໄປຫາຜົນປະໂຫຍດຢູ່ຫັ້ນ. ນາຍນີ້ຈຳເປັນ ໃນເມື່ອນາຍບໍ່ໃຊ້ເງິນ ເຂົາກໍມາປິດລ້ອມຄ້າຍ ເຂົາຊິມາຄຸມເອງ. ເຂົາຄິດວ່າທະຫານພວກນີ້ເປັນຜູ້ກຳເງິນບໍ່ໃຫ້ ເພື່ອກົດດັນລັດຖະບານ. ລັດຖະບານກໍເຮັດບໍ່ຮູ້ຮ້ອນຮູ້ໜາວ ບໍ່ສົ່ງເຂົາ. ມັນບໍ່ແມ່ນແຕ່ໂຕນີ້ ຕິດໜີ້ນາຍທຶນຕັ້ງຫຼວງຫຼາຍໄພມາກບໍ່ໃຊ້. ເຂົາປາກບໍ່ໄດ້ ໄອບໍ່ດັງ. ລັດຖະບານລາວເປັນລັດຖະບານຂີ້ຕົ້ມ ລັດຖະບານຂີ້ຕົວະ ລັດຖະບານຂີ້ໜີ້ ບໍ່ໃຊ້ເຂົາ. ນາຍທອງລຸນກໍເຮັດທະເລີຍຢູ່ ບໍ່ຮູ້ຈັກຫຍັງ. ມີແຕ່ຕິກັນໄປຕິກັນມາ ຕິກັນໄປຕິກັນມາ. ລັດຖະບານລາວໃສ່ຮ້າຍກັນໄປໃສ່ຮ້າຍກັນມາລະຫວ່າງສະພາ, ແຕ່ຄວາມຈິງບໍ່ໄດ້ເວົ້າ. ມີແຕ່ຫຼິ້ນລະຄອນເປັນສາກເປັນສາກແຕ່ລະມື້ແຕ່ລະວັນ. ນີ້ ໃນເມື່ອເປັນຈັ່ງຊັ້ນ ພີ່ນ້ອງຟັງເອົາເດີ້, ສົງຄາມລາວເລີ່ມຂຶ້ນຢູ່ໃນກາງເມືອງແລ້ວ. ຕໍ່ໄປມັນຊິແມ່ນເສິກກາງເມືອງ ພີ່ນ້ອງ, ເພາະຈີນມັນຂົນກັນເຂົ້າມາຫຼາຍໃດ໋. ທະຫານວ່າມັນຢູ່ໃນຄິງໂຣມັນເຕັມໄປເບິດ. ນີ້ແຫຼະ ເຈັກທີ່ເຂົ້າມາຢູ່ໃນຄິງໂຣມັນເຕັມໄປເບິດ. ເວລາມັນໃສ່ທະຫານວ່າ ເວລາມັນເຂົ້າມາເຂົາກໍວ່າເຈັກ, ເພາະວ່າຄົນພວກນີ້ມັນແມ່ນເຈັກ ພີ່ນ້ອງ. ເຈັກຢູ່ໃສ? ເຈັກຢູ່ຫັ້ນ. ເຈັກຢູ່ສິບສອງພັນນາ ມັນຂົນກັນມາ. ເຈັກພວກນີ້ນັ້ນຫຼັ່ງໄຫຼກັນມາ ເພາະມັນໄດ້ກິນໄດ້ຢາກ, ມັນໄດ້ກິນດີກວ່າຢູ່ພຸ້ນ, ມັນມີຜົນປະໂຫຍດຫຼາຍກວ່າຢູ່ພຸ້ນ, ມັນເຂົ້າກັບຄົນລາວໄດ້ດີ. ແລ້ວມັນກໍມາເອົາລູກເອົາຫຼານລາວໄປເປັນໂສເພນີ. ສະບາຍດີ. ຈະປິດທອງຫຼັງພະ. ຫຼັງອົງພະປະຕິມາ. ສະຫວັດດີຄັບ. ສະບາຍດີສຸລະສິດ, ສະບາຍດີທຸກທ່ານເນາະ. ໃນເມື່ອເຈັກພວກນີ້ມາ, ທະຫານລາວກໍໄດ້ດື່ມ, ໄດ້ດື່ມວ່າໄດ້ກິນໄດ້ຢາກ, ໄດ້ບໍ່ປະຕິບັດຕາມລະບຽບ, ໄດ້ຄ້າຢາເສບຕິດ, ໄດ້ກິນນຳເຂົາວ່າຊັ້ນໄປ. ຫຼັບຫູຫຼັບຕາ, ບໍ່ເອົາຄວາມຈິງ. ແຕ່ວ່າພວກປະຊາຊົນລາວລຸ້ນໃໝ່ ສະໜັບສະໜູນທະຫານວ່າຊັ້ນ, ສູ້ໆ ສູ້ໆນະ, ສູ້ໆນະ, ລາວສູ້ນະ ວ່າຊັ້ນເດ້. ເລີຍລືມວ່າ ລາວຕາຍນະ, ລາວຕາຍນະ. ເປັນເບ້ຍລ່າງຢາເສບຕິດ, ຕາຍເພື່ອຢາເສບຕິດ ພີ່ນ້ອງເອີຍ. ມັນບໍ່ແມ່ນຕາຍເພື່ອຄວາມຈິງເດີ້. ມັນມີແອບແຝງຕັ້ງເຍອະ. ແມ່ນ, ມັນຖືກເປີດເຜີຍແລ້ວດຽວນີ້ນະ. ຄົນລາວ, ໜຸ່ມລາວ ເພິ່ນຄິດວ່າເພິ່ນປົກປ້ອງປະເທດຊາດ, ແຕ່ທີ່ຈິງແລ້ວເພິ່ນໄປປົກປ້ອງໂຈນ, ປົກປ້ອງຜະເດັດການ, ປົກປ້ອງຄົນບໍ່ດີ. ຄັນຜູ້ໃດມາເວົ້າ ເພິ່ນມາດ່າມາປ້ອຍ, ຄັນເຮົາມາເວົ້າຄວາມຈິງ ເພິ່ນກໍມາດ່າມາປ້ອຍ, ເພາະເພິ່ນບໍ່ຍອມເສຍປຽບ. ເພິ່ນບໍ່ຍອມເສຍປຽບ. ທີ່ຈິງແລ້ວ ເຈົ້າເຫວີຍເປັນໂຕການ ພີ່ນ້ອງ, ແຕ່ມັນທຳທ່າວ່າຊ່ອຍເງິນ, ໃຫ້ຢືມເງິນ,